ນີ້ໆໆ ພີ່ນ້ອງ ມາເບິ່ງ ມາເບິ່ງ ພີ່ນ້ອງ ມື້ນີ້ມາບຸນບ້ານໂນນດິນຊາຍ ເມືອງລະຄອນເພັງ ແຂວງສາລະວັນ ພີ່ນ້ອງ. ເຮົາກໍຍ່າງ ຍ່າງມາ ຍ່າງມາ ມາເຂົ້າທາງວັດວາອາຮາມເດີພີ່ນ້ອງເນາະ. ເຮົາຊິມາເບິ່ງບັນຍາກາດການໄປບຸນເນາະ ແຕ່ລະບ້ານບໍ່ຄືກັນເດ້ພີ່ນ້ອງ. ບ້ານນັ້ນ ນີ້ ເອົາ ພໍ່ໃຫຍ່ໜອນນີ້ເນາະ ພໍ່ໃຫຍ່ແພງບ້ານຂ້ອຍນີ້ແຫຼະ ລາວມາສັ່ນມາກະລອກເດ້ພີ່ນ້ອງ. ຄັນມີບຸນລາວກໍໄປໂລດເດ້ ເທົ່ານີ້ກໍໄດ້ ບຸນບ້ານໃດລາວກໍໄປເດ້ ເທົ່ານີ້ລາວກໍເກັ່ງ ໃຜສັ່ນມາກະລອກຢູ່ແລ້ວເນາະ. ລາວບໍ່ຍອມປະເດ້ພີ່ນ້ອງເນາະ. ເຮົາມາເບິ່ງເດີ ບັດນີ້ເຮົາກໍຍ່າງເຂົ້າວັດເນາະພີ່ນ້ອງ ຍ່າງເຂົ້າວັດ ມາໃນວັດວາອາຮາມ ແລ້ວກໍເຮົາກໍຊິໄປເບິ່ງເດີ ບັນຍາກາດການອັນນັ້ນ ບຸນປະເພນີ ຫຼືວ່າບຸນປະເພນີປະຈຳປີຂອງບ້ານໂນນດິນຊາຍເນາະພີ່ນ້ອງ. ອັນນີ້ ເອົາ ກະນີ້ເຮົາກໍມາເຫັນລົດລຳເລື່ອງພີ່ນ້ອງ ດອກຟ້າເພັດພູທອງພີ່ນ້ອງ. ມາເບິ່ງເດີ ລົດລຳເລື່ອງ ລົດລຳເລື່ອງມາຮອດລຽບຮ້ອຍແລ້ວພີ່ນ້ອງເນາະ ຮອດລຽບຮ້ອຍ ຈອດລຽບຮ້ອຍ ຈອດເຖິງແລ້ວພີ່ນ້ອງ ຢູ່ວັດນີ້ເນາະ. ລົດກຳລັງຊິອອກ ເອົາເຄື່ອງລົງແລ້ວ ເພິ່ນກຳລັງຊິອອກເນາະ. ດອກຟ້າເພັດພູທອງເພິ່ນວ່າເນາະ ນີ້ເນາະ. ເຮົາກໍມາເບິ່ງ ເຮົາກໍເບິ່ງໂຊເຟີລົດ ເຮົາກໍຈະ ອ້າວ ບາຍບາຍ ເພິ່ນຊິອອກໄປທາງນອກບໍ່ນະ. ມາກໍມີຂອງກິນຂອງຢາກເດີພີ່ນ້ອງ. ນີ້ເຮົາກໍມາພໍ້ເສຍເອເພິ່ນເນາະ ເສຍເອບ້ານຫຍັງ ບ້ານໂຄກ ຫຼືບ້ານໂນນສະຫວ່າງພີ່ນ້ອງ. ສະບາຍດີ ສະບາຍດີ. ເຮົາກໍເຫັນໜ້າເຫັນຕາ ບໍ່ໄດ້ເຫັນກັນດົນພີ່ນ້ອງ ກໍເລີຍຈັບໄມ້ຈັບມື ເຮົາມາກໍມາຈະເອກັບແມ່ໝາກກະລັອກ ກໍ ອ້າວ ສະບາຍດີ ສະບາຍດີ. ນີ້ລາວກໍເຮັດໃສ່ກ້ອງເຮົານະ ລາວວ່າ ໃຜຢາກມາແທງກໍແທງເດີພີ່ນ້ອງເດີ ແທງເດີ. ນີ້ໆໆ ຄັນວ່າຢາກແທງກໍມາແທງເນາະພີ່ນ້ອງ. ເຮົາເປີດສະເພາະ ເພາະວ່າໝາກກະລັອກນີ້ເພິ່ນເປີດແຕ່ສະເພາະມື້ບຸນເດີພີ່ນ້ອງ. ຄັນບໍ່ແມ່ນມື້ບຸນເພິ່ນບໍ່ເປີດເດ້ເນາະ ເພິ່ນຫ້າມເດ້ວ່າ ພາກລັດເພິ່ນຫ້າມເນາະ ເພິ່ນຊິບໍ່ໃຫ້ເປີດເນາະ. ແຕ່ວ່າໃນມື້ບຸນນີ້ເພິ່ນເປີດເນາະ ເພິ່ນເປີດເນາະ. ເຮົາກໍຍ່າງມາຍ່າງມາ ມາຊິຮອດພຸ້ນແຫຼະ ສາລາໂຮງທຳພຸ້ນເດ້. ມາກໍເບິ່ງການຂາຍຂອງຂາຍເຄື່ອງ ແມ່ໝາກກະລັອກກໍຫຼາຍພີ່ນ້ອງ ແຕ່ບໍ່ມີໃຜແທງດອກວ່າ ເພາະວ່າຍັງກາງເວັນເນາະ. ພຸ້ນແຫຼະ ຖ້າກາງຄືນພຸ້ນແຫຼະ ກາງຄືນນີ້ຫຼາຍເນາະພີ່ນ້ອງ. ເອົ້າ ເຮົາກໍຊິມາເບິ່ງວ່າວົງນີ້ ວ່າວົງຜູ້ໃດ. ອ້າວ ພາຄົນຄືແລະຫຼາຍແທ້ພີ່ນ້ອງ. ຈະເອ ວົງໂຕນີ້ສະມາຄັກແທ້ ຄົນສະມາຫຼາຍ. ເອົ້າ ນີ້ກໍແມ່ໝາກກະລັອກທາງບ້ານໂນນບົກຂອງເຮົາເອງເນາະພີ່ນ້ອງເນາະ. ເພິ່ນກໍກຳລັງຈ່າຍເງິນແລ້ວ ຄືຊິແທງຖືກຕິ ຈຶ່ງຈ່າຍເງິນນີ້ ເພິ່ນວ່າ ມາ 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 ມາແທງ ນີ້ໆໆ ເພິ່ນເອົາມາແທງຄັບເດີ ຜູ້ໃດສົນໃຈຢາກແທງກໍແທງເດີ ພວກເຮົາເປີດກ່ອນຈຶ່ງແທງບໍ່ໄດ້ ຕ້ອງແທງກ່ອນຈຶ່ງເປີດເນາະ. ມັນເປີດກ່ອນຈຶ່ງແທງ ອັນແນວອື່ນເດ້ພີ່ນ້ອງ. ມາຮອດຈອດເຖິງແລ້ວ ຈະເອ ບາດນີ້ ວ້າໂທ້ ເປັນຈັ່ງໃດພີ່ນ້ອງມື້ນີ້? ວ້າໂທ້ ຄືມາຄົນມາຫຼາຍແທ້ ຜູ້ແທງກໍໄດ້ເນາະ. ແທງແລ້ວ ອ້າວ ມາ ເຮົາກໍມາອີກພີ່ນ້ອງເນາະ. ນີ້ເຮົາມາເບິ່ງນີ້ ນີ້ເພິ່ນວ່າ ວ້າ ໃຜຢາກແທງກໍແທງເດີ ເພິ່ນວ່າ ມາເປີດມື້ດຽວນີ້ເດ້ ເພິ່ນວ່າ ມື້ອື່ນເຮົາບໍ່ໄດ້ເປີດເດ້ ເພາະວ່າມື້ບຸນເທົ່ານັ້ນໄດ້ເປີດນີ້ເນາະ. ຄັນບໍ່ແມ່ນມື້ບຸນເຮົາກໍບໍ່ໄດ້ເປີດເດ້ ເພິ່ນວ່າ. ນີ້ກໍນະ ມາ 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 ຍ່າງມາ ຍ່າງມາກັບ ອ້າຍ ພີ່ມາພໍ້ທາງພີ້ເນາະ ພີ່ນ້ອງເນາະ.